ລໍຖ້າທາງນັ້ນຍັງບໍ່ມາ. ເປັນຈັ່ງໃດ? ບໍ່ຮູ້. ຍັງບໍ່ທັນມາຮອດຢູ່? ບໍ່ ໂທມານັດ ບັດນີ້ຕອນເຊົ້າຫັ້ນກໍໂທໄດ້ຢູ່ ບັດຊ່ວຍໆມາວ່າເຮົາບໍ່ມີເນັດ ບໍ່ມີເນັດ ບໍ່ມີເນັດ ແລ້ວລູກກໍສົ່ງ. ເຮີ້ຍ ເຮົາບໍ່ໄດ້ຈັກຫຍັງນຳໃດ ເຮົາໃດເນາະ ເຮົາ ນັດ ເຂົາກໍນັດເອງ. ມັນບໍ່ໄດ້ກ່ຽວກັບທາງເຮົາເດີ ທາງໃນບ້ານເດີເນາະ. ທາງຜູ້ສາວບໍ່ນັດເອງເລີຍ? ແມ່ນ. ວ່າຊິມາເວົ້າເລື່ອງ ເອົ້າ ກໍຮູ້ແລ້ວ ຮູ້ກໍເພິ່ນນັດແລ້ວ ຈັ່ງວ່າເນາະ. ຫາເຖົ້າຫາແກ່ມາ ເຊີນເພິ່ນມາ. ຖ້າເປັນແບບນີ້ນີ້ ພວກເຮົາບໍ່ຢາກເອົາມັນສຸດຂີດດອກ ເຮົາຊິໃຫ້ມັນເສຍດອກ. ໂຢ ມັນຕົວເຖົ້າຕົວແກ່. ດຽວນີ້ມັນເສຍເດ້ ຂ້ອຍບໍ່ເຮັດ ມັນເສຍແຕ່ຂ້ອຍນີ້ ຂ້ອຍກໍເບິດຫຼາຍແລ້ວນີ້ ສັ່ງຂ້ອຍຄືແນວວ່າຫາຊີ້ນຫາໄຂໄວ້. ມັນຂ້ອຍເສຍນີ້. ແບບນີ້. ເຮີ້ຍ ມາແລ້ວບໍ່? ເດ້ ທາງໃນບ້ານເພິ່ນກໍມາແລ້ວເດ້. ໂດຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ວັນນີ້ທາງບ່າວຈິດເອງເນາະ ຢູ່ທີ່ເຮືອນຂອງທາງພໍ່ຊົມແມ່ຊັບ ພີ່ນ້ອງເອີຍເນາະ ຫຼືວ່າເນາະ ບ້ານປູ່ຍ່າຂອງທາງນ້ອງຕຸກເນາະ ອະດີດປູ່ຍ່ານ້ອງແຕ ພີ່ນ້ອງເອີຍ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍຄືວ່າເນາະ ມາກ່ອນ ເພາະວ່າກໍຖືວ່າມາສວຍພໍສົມຄວນນະ ພີ່ນ້ອງເອີຍ. ບ່າວຈິດເອງມື້ນີ້ກໍໄດ້ຍິນຂ່າວວ່າຜູ້ຫຼັກຜູ້ໃຫຍ່ເນາະ ທັງນ້ອງຕຸກກັບທັງນ້ອງໄຊ ເພິ່ນໄດ້ຄຸຍໄດ້ເກ່ຍກັນຮຽບຮ້ອຍແລ້ວວ່າຊັ້ນ. ບ່າວຈິດເອງກໍບໍ່ຮູ້ດອກວ່າເພິ່ນຄຸຍກັນແບບໃດ ເວົ້າກັນແນວໃດເນາະ. ຄັນນ້ອງເພິ່ນບໍ່ເວົ້າກໍບໍ່ຈັກສັບຫັ້ນນະ ພີ່ນ້ອງເອີຍ ວ່າຜູ້ຫຼັກຜູ້ໃຫຍ່ທາງນັ້ນຊິມາເວົ້າມາຈານຳໄກ່ເກ່ຍກັນເນາະ. ບັດທີນີ້ກໍເບິ່ງກ່ອນພີ່ນ້ອງເນາະ ຄືວ່າຕິດຕໍ່ບໍ່ໄດ້ວ່າຊັ້ນນະພີ່ນ້ອງ. ເອົ້າ ຕິດຕໍ່ບໍ່ໄດ້ແບບໃດເນາະ ບ່າວຈິດເອງກໍບໍ່ຈັກນຳເດີຊະເດີເນາະ ບໍ່ໄດ້ແວະ ຄິດວ່າເຂົາເຈົ້າຄຸຍກັນແລ້ວກໍ ເຂົາເຈົ້າຄືຊິພາກັນມາແຕ່ເຊົ້າແບບນີ້ຫັ້ນນະພີ່ນ້ອງເອີຍ. ບ່າວຈິດເອງກໍເລີຍບໍ່ໄດ້ແວະເລີຍ ທາງບ້ານດົງໝາກງຽວກໍໄດ້ ມາອັນນ່າ ບ້ານໂນນສັນເລີຍເນາະ. ໄປຊັ້ນ FC ຊິເຂົ້າໄປຖາມໄຖ່. ເອົາ ສະບາຍດີ ສະບາຍດີ. ທາງຈິດ ມື້ນີ້ກະຄືວ່າພີ່ນ້ອງເອີຍເນາະ ໃນເມື່ອເລື່ອງມັນເກີດຂຶ້ນແບບນີ້ ກະມີແຕ່ວ່າມາຍິນດີນຳ ມາຍິນດີນຳທາງນ້ອງຕຸກຫັ້ນແຫຼະ ແລ້ວກະມາຟັງເບິ່ງເລື່ອງລາວ ຜູ້ຫຼັກຜູ້ໃຫຍ່ເພິ່ນຊິເວົ້າຊິວ່າແນວໃດນະ ພີ່ນ້ອງ FC ເອີຍ. ເຮົາກະຍັງບໍ່ທັນໄດ້ຮູ້ຊາບເທື່ອເນາະ. ໂອ້ ທາງນັ້ນໄປກວດເຮືອນກວດຊານແລ້ວ ທາງນ້ອງໄຊເດີ ນ້ອງໄຊ ສະບາຍດີ ສະບາຍດີ ສະບາຍດີ. ນ້ອງຕຸກກະເນາະ. ເອົ້າ ນ້ອງຕຸກ ສະບາຍດີເດີ ສະບາຍດີ ສະບາຍດີ. ຕອນນີ້ຜູ້ຫຼັກຜູ້ໃຫຍ່ເພິ່ນມາຮອດແຕ່ເຫິງແລ້ວນີ້. ຍັງເຫຼືອພໍ່ຈ່ອຍ. ຍັງພໍ່ຈ່ອຍບໍ່? ໃຜ? ຄືມາຖ່າຍທຳແບບອັນນັ້ນມັນບໍ່ໄດ້ ຖ່າຍທຳບຸນເກົ່າອີກຕ່າງຫາກ ບໍ່ຕ້ອງມາຖ່າຍທຳ. ບໍ່ໃຫ້ຖ່າຍທຳບໍ່? ກ່ຽວວ່າງານມັນແບບປະຈານກັນເດ້. ເອົ້າ ເນາະ. ເພິ່ນວ່າຄັນຖ່າຍ ຖ່າຍຢູ່ພີ້ເພິ່ນບໍ່ໃຫ້ຖ່າຍ ພວກເພິ່ນ ພວກເຖົ້າແກ່ເພິ່ນ ເພິ່ນບໍ່ໃຫ້ຖ່າຍ ມີແຕ່ຖ່າຍຕຸກພິເສດ. ໂອ້ ເພິ່ນຢ້ານມັນມີແນວປະຈານນຳໄປຂ້າງໜ້າພຸ້ນດອກ. ເພິ່ນຢ້ານຫັ້ນໃດ. ແມ່ນ. ເພິ່ນບໍ່ໃຫ້ຖ່າຍ ເພິ່ນມີແຕ່ຖ່າຍ. ວ່າໄດ້ຊະເນາະ ກະ ແຕ່ຖາມວ່າໃນເລື່ອງຄຳວ່າຖ່າຍກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ ແຕ່ວ່າໃນເລື່ອງຄຳວ່າຖ່າຍຄລິບນີ້ ເຮົາກໍຖ່າຍຄລິບຕັ້ງແຕ່ໃດມາຢູ່ແລ້ວຫັ້ນນະ ພີ່ນ້ອງເອີຍ. ແມ່ນ ຖ່າຍ ແຕ່ວ່າເວລາເພິ່ນມາເວົ້າວຽກ ເພິ່ນບໍ່ຢາກນັ້ນນະ ເພິ່ນແມ່ນຊິມາເວົ້າວຽກນະ. ອັນນີ້ ແຕ່ວ່າລໍຖ້າທາງນັ້ນຍັງບໍ່ມາ. ຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ທາງນີ້ເນາະ. ແມ່ນ. ລໍຖ້າທາງນັ້ນຍັງບໍ່ມາ. ເປັນຈັ່ງໃດ? ບໍ່ຮູ້. ຍັງບໍ່ທັນມາຮອດຢູ່? ບໍ່ ໂທມານັດ ບັດນີ້ຕອນເຊົ້າຫັ້ນກໍໂທໄດ້ຢູ່ ບັດຊ່ວຍໆມາວ່າເຮົາບໍ່ມີເນັດ ບໍ່ມີເນັດ ບໍ່ມີເນັດ ແລ້ວລູກກໍສົ່ງ. ເຮີ້ຍ ເຮົາບໍ່ໄດ້ຈັກຫຍັງນຳໃດ ເຮົາໃດເນາະ ເຮົາ ນັດ ເຂົາກໍນັດເອງ. ມັນບໍ່ໄດ້ກ່ຽວກັບທາງເຮົາເດີ ທາງນາຍບ້ານເດີເນາະ. ທາງຜູ້ສາວບໍ່ ນັດເອງເລີຍ. ແມ່ນ. ວ່າຊິມາເວົ້າເລື່ອງ ເອົ້າ ກໍຮູ້ແລ້ວ ຮູ້ກັບເພິ່ນນັດແລ້ວຈັ່ງວ່າເນາະ. ນັດເຖົ້າແກ່ມາ ເຊີນເພິ່ນມາ ທາງຝ່າຍຊາຍນີ້ນະ ທາງຝ່າຍຍິງເພິ່ນນັດມາ. ແມ່ນ. ເຫັນວ່າ ເພິ່ນຊິມາຫາ ເພິ່ນວ່າຈັ່ງຊີ້ ແຕ່ວ່າຕອນນີ້ຍັງມາຮອດບໍ່ຮອດຢູ່. ບໍ່ ໂທຫາກໍບໍ່ໄດ້ ປິດອອນເລີຍ. ເອົາ ເຮັດຈັ່ງໃດຊະບັດ? ອ້າວ ກໍບໍ່ຈັກວ່າຊິປຶກສານຳຜູ້ໃຫຍ່ເພິ່ນ ຖ້າວ່າເພິ່ນເວົ້າແນວໃດກໍຊິຍົກເລີກບໍ່ ແນວໃດກໍແລ້ວແຕ່ເພິ່ນ. ມານີ້ກໍແມ່ກໍເສຍໄກ່ເສຍກາ ເສຍເງິນເສຍທອງເດ້. ແມ່ນ. ເພິ່ນເອົາມາ ເຂົ້າກໍຍໍເພິ່ນເດ້. ເຊີນເພິ່ນມາທຸກພາກສ່ວນ. ກະເຂົ້າໃຈເນາະ ເຂົ້າໃຈໃນເລື່ອງຄຳວ່າເພິ່ນກະສະຫຼະວຽກສະຫຼະງານມາ. ແມ່ນ. ໂຕນີ້ກໍເຂົ້າໃຈ ລາງານ ຂໍເວລາເພິ່ນມາເນາະ. ເພາະເພິ່ນກໍມີວຽກເນາະ. ໂອ້ຍ ທຳມະດາແລ້ວ. ແມ່ນ ແຕ່ວ່າໃນເລື່ອງຄວາມນັດນີ້ ຄືເຮົາບໍ່ຈັກນຳເລີຍເດ້ວ່າ. ແມ່ນ. ແມ່ນໆ ຢ້ານວ່າທາງຜູ້ຫຼັກຜູ້ໃຫຍ່ ບໍ່ໃຫ້ຖ່າຍ ຜູ້ຫຼັກຜູ້ໃຫຍ່ເພິ່ນເຂົ້າຊື່. ໂອ້ ຄັນວ່າຜູ້ໃຫຍ່ເພິ່ນບໍ່ໃຫ້ຖ່າຍກໍບໍ່ໃຫ້ຖ່າຍນະ. ເພິ່ນບໍ່ຖ່າຍ. ຢ້ານວ່າຜູ້ໃຫຍ່ເພິ່ນວ່າເປັນຍ້ອນທາງເຮົາເອງຫັ້ນນະ. ບໍ່ແມ່ນເນາະ ເຮົາຢາກໃຫ້ວ່າບໍ່ແມ່ນຍ້ອນເຮົາເດ້ ເຮົາບໍ່ຈັກ ເຮົາ ເພາະວ່າເຮົາບໍ່ຈັກວ່າຊຸເຈົ້ານັດກັນແນວໃດຫັ້ນນະ. ເພາະວ່າເຫັນໃນຄລິບຊື່ເນາະ. ໃຫ້ນ້ອງຕຸກມາພີ້ກໍໄດ້ ສຳພາດ. ໂອ້ ເປັນຫຍັງດອກ ເປັນຫຍັງດອກ ຢູ່ແບບນີ້ແຫຼະ. ງ່າຍດີ ສະບາຍຢູ່ນີ້ກະ. ມາເພິ່ນກໍວ່າຫຍັງເນາະ ກໍບໍ່ ແມ່ກໍບໍ່ຕິ. ເຮົາໂທເມືອ ເພິ່ນກໍບໍ່ຮັບ ເພິ່ນຫຍັງເລີຍຕິ. ບໍ່. ໂທແຕ່ກີ້ນະວ່າບໍ່ມີເນັດວ່າຊັ້ນ ລູກກໍໄປຊື້ບັດສົ່ງໃຫ້ ຂູດໃຫ້ ໂທມາຫາລູກແດ່ ຫາລູກແດ່ວ່າຊັ້ນ. ບັດນີ້ປິດອອນເລີຍ. ເຮັດໄດ້ຊັ້ນເນາະ ບັດນີ້ມີແຕ່ວ່າຟັງເບິ່ງ ຄັນວ່າຜູ້ທາງນັ້ນບໍ່ມາກໍມີແຕ່ວ່າທາງນີ້ເນາະ. ທາງເພິ່ນນີ້ແຫຼະ ແມ່ກໍຕັດບໍ່ໄດ້. ມັນກະຄືວ່າຫັ້ນແຫຼະເນາະ. ຈັກແນວເວົ້າແລ້ວເນາະ. ມັນເປັນຈັ່ງຊີ້ແຫຼະ ມັນເປັນແນວ ມັນຍາກ ມັນກໍຍາກແຫຼະ. ມັນຍາກແຕ່ຕົ້ນເນາະ. ແຕ່ວ່າມັນບໍ່ງ່າຍເດ້ ມັນເອົາມາຕິແຕ່ແມ່ຄົນດຽວນີ້ ພາຍເສຍມັນບໍ່ໄດ້. ແຕ່ວ່າຄັນເຮົາຊິເວົ້າກໍ ທາງນາຍບ້ານເພິ່ນກໍຕັ້ງໃຈມາຢູ່ແລ້ວນະ ພີ່ນ້ອງ. ຕັ້ງໃຈ. ແມ່ນໆ. ແຕ່ວ່າເຮົາເວົ້າກໍເຂົ້າໃຈກັນສອງຂ້າງສອງຝ່າຍເນາະ. ເວົ້າແຕ່ກີ້ວ່າຊິເອົາໃຜແດ່ມາຫາຢູ່ກິນແມ່ນເດີ ວ່າຊັ້ນ ເພິ່ນຊິໄປ. ເວົ້າກັນຊີ້ຄັກແນ່ລະ. ແມ່ນ ມີຫຼັກຖານນີ້ ຜົວນະໜ່ວຍນັ່ງຢູ່ນີ້ ນັ່ງນຳແມ່ນີ້. ບໍ່ແມ່ນແມ່ຜູ້ດຽວເວົ້ານະ ຢ້ານບໍ່ເຊື່ອ. ອັນນີ້ມີຫຼັກຖານ ຜົວນະໜ່ວຍນັ່ງຢູ່ນີ້ ຖາມລາວໂລດ. ວ່າຜູ້ຫຼັກຜູ້ໃຫຍ່ເພິ່ນຮູ້ເບິດ. ແມ່ນ ແມ່ກໍເລີຍໄດ້ໄປ. ບໍ່ແມ່ນລາວຂີ່ລົດໄຖມາບໍ່ ຫຼືວ່າຈັ່ງໃດ? ເຮົາຄິດວ່າ ຈັກແຫຼະ ຕັ້ງແຕ່ເຊົ້າພຸ້ນ ເຈົ້າມານຳທາງເຫັນບໍ່ຊະ? ຈັ່ງວ່າ ບໍ່ໄດ້ເບິ່ງເລີຍ. ບໍ່ ບໍ່ ເພາະວ່າໂທຫາແລ້ວກໍປິດເຄື່ອງ. ປິດເຄື່ອງບໍ່? ໂທຫາແລ້ວກໍປິດເຄື່ອງ. ນີ້ ຖາມ ໂທຫາ ຖ້າເປັນແບບນີ້ນີ້ ພວກເຮົາບໍ່ຢາກ ເອົາມັນສຸດຂີດໂລດ ເຮົາຊິໃຫ້ມັນເສຍໂລດ. ໂຢ ມັນຕົວະເຖົ້າຕົວະແກ່. ດຽວນີ້ມັນເສຍເດ້ ຂ້ອຍບໍ່ຄິດ ມັນເສຍແຕ່ຂ້ອຍນີ້ ຂ້ອຍກໍໝົດຫຼາຍແລ້ວນີ້ ສັ່ງຂ້ອຍຄືແນວວ່າຫາຊີ້ນຫາໄຂໄວ້. ລູກຂ້ອຍເສຍນີ້ ແບບນີ້ໄດ້ສັ່ງມາແລ້ວ. ບໍ່ເສຍກໍບໍ່ໄດ້ ເຖົ້າແກ່ມາຈະເອົານັ່ງອ້າປາກເລີຍ ມັນເສຍຂ້ອຍ. ໜ້າທີ່ແລ້ວ. ບໍ່ ສິ່ງທີ່ສຳຄັນກໍຄືທາງນາຍບ້ານເພິ່ນບໍ່ຈັກເລື່ອງຫຍັງຫັ້ນແຫຼະ. ບໍ່ຈັກແຫຼະ. ແຕ່ວ່າເພິ່ນ ເຮົາເຊີນເພິ່ນເດ້. ແມ່ນ ເພິ່ນບໍ່ໄດ້ ເຮົາເຊີນເພິ່ນເດ້. ເຮົາເຊີນເພິ່ນມາ ເພິ່ນກໍມາຕາມຄຳເຊີນເຮົາ. ແມ່ນໆໆ ເຮົາເຊີນ ເພິ່ນບໍ່ໄດ້ຈັກຫຍັງ. ເພິ່ນບໍ່ໄດ້ຮູ້ຫຍັງ. ເຮົາເຊີນເພິ່ນມາ ເພິ່ນກໍມາເວົ້າແລ້ວ ມາຟັງ ແລ້ວກໍມາເປັນສັກຂີພະຍານຫັ້ນແຫຼະ. ມາເປັນສັກຂີພະຍານ ວ່າມາເປັນຜູ້ຕັດສິນ. ແມ່ນ. ເປັນຈັ່ງໃດເນາະ ເຮົາກໍບໍ່ມີເບີ ບໍ່ມີຫຍັງເພິ່ນຊ້ຳ. ມີເບີ ມີຫຍັງ. ດຽວນີ້ໂທ ມັນໂທໃສ່ແຕ່ ໂທໃສ່ແຕ່ວ່າ ກໍໂທໃສ່ລາວແລ້ວວ່າ ບໍ່ໄດ້ຢູ່ເຮືອນ. ເຈົ້າຄຸຍກັນແນວໃດເກາະ? ຄຸຍກັນແນວໃດມື້ວານນີ້? ຄຸຍກັບໃຜ? ຄຸຍກັບຝ່າຍຍິງນະ. ອ້າວ ບໍ່ໄດ້ຄຸຍກັບໃຜໃດ ມີແຕ່ເພິ່ນໂທມາບອກໃດ. ໂທມາບອກ. ແມ່ນ. ທາງພຸ້ນກໍໂທມາບອກ. ເວລາເພິ່ນໂທມາຮອດ ເພິ່ນກໍວ່າ 9 ໂມງມື້ອື່ນ ຊິໄປຫາ ເພິ່ນເວົ້ານະ. ເວົ້າເລື່ອງອັນນີ້ແລ້ວ ໄປເວົ້າເລື່ອງເວົ້າວຽກ. ຄືເພິ່ນໂທມາ ໂທມາຫາລູກເພິ່ນບໍ່? ໂທມາຫາລູກແລ້ວເນາະ ລາວບໍ່ໄດ້ມີເບີ. ໄດ້ເວົ້ານຳເຈົ້າຢູ່ບໍ່? ບໍ່ໄດ້ເວົ້າແຕ່ນຳລູກແລ້ວ. ມີແຕ່ວ່າບອກປູ່ບອກຍ່າເດີ ບອກປູ່ບອກຍ່າຕິ. ແຕ່ເຂົາກໍນັ່ງຢູ່ນີ້. ໂທຢູ່ແຕ່ເຮືອນ ເພິ່ນບໍ່ຄັກລູກ ເລີຍລົງມາບອກພີ້ອີກ ແລ້ວກໍໂທມາເວົ້ານຳນີ້ອີກ 9 ໂມງມາຮອດ. ກໍເລີຍເວົ້ານຳລູກເພິ່ນແນ່ວ່າ ໃຫ້ທາງນີ້ກະກຽມ. ກະກຽມເບິດຂອງຢູ່ກິນນີ້ ຖາມມັນກໍນີ້. ມັນຈຶ່ງລົງມາບອກຫາ ຂອງຢູ່ຂອງກິນນະ ຊິເອົາຜູ້ຫຼັກຜູ້ໃຫຍ່ມາ ຊິເອົາຜູ້ຫຼັກຜູ້ໃຫຍ່ມາເວົ້າເລື່ອງໄວ້ເລື່ອງຫຍັງກັນແລ້ວເພິ່ນນະ ເລີຍຕຽມໄວ້. ແມ່ນແນວແນວ ເອົາ ນັ້ນແຫຼະພີ່ນ້ອງເອີຍ ກະອອກມາແຕ່ຄຸຍກັນກັບທາງພໍ່ບ້ານເພິ່ນ ກໍຊິວ່ານີ້ກໍໄດ້ເນາະ ຖືວ່າເດືອດເນາະພີ່ນ້ອງເອີຍ ເດືອດພໍສົມຄວນເນາະ ຄຸຍກັນເນາະພີ່ນ້ອງເອີຍ ກໍຄືທາງນາຍບ້ານເພິ່ນມາແບບນີ້ ເພິ່ນກໍ ໂອ້ ຢາກຮ້າຍເດ້ພີ່ນ້ອງເອີຍ ເຮັດຈັ່ງໃດຊະ ບໍ່ຈິດເອງ ອັນນີ້ບໍ່ຈິດບໍ່ຈັກນຳເດີພີ່ນ້ອງເນາະ ວ່າເຂົາເຈົ້າຄຸຍກັນແນວໃດເນາະ ເວົ້າກັນແນວໃດວ່າຊັ້ນນະ ວ່າຕົກລົງແບບໃດ ທັງສອງກ້ຳສອງຝ່າຍແບບໃດກັນແທ້ຫັ້ນນະ ເຄີຍໄດ້ຍິນນ້ອງຕຸກກັບນ້ອງໄຊເວົ້າມື້ວານນີ້ແຫຼະພີ່ນ້ອງເອີຍ ຈຶ່ງວ່າມາເນາະ ມາແບບຄືເຮົາວ່ານີ້ ລາງເທື່ອລາງທີກະເພິ່ນບອກເນາະ ນ້ອງນີ້ແຫຼະ ນ້ອງຕຸກນີ້ແຫຼະ ເພິ່ນບອກວ່າມື້ອື່ນເນາະ ເປັນມື້ໄຫວ້ມື້ຂໍເນາະ ກະເລີຍມາພີ່ນ້ອງເນາະ ວ່າມາກະຄືມາຍິນດີນຳ ແລ້ວກະຊິຕັ້ງເນາະ ຊິຖ່າຍຄລິບໃນເລື່ອງຂອງຄຳວ່າຄ່າສິນສອດຄ່າດອງ ຜູ້ຫຼັກຜູ້ໃຫຍ່ທັງສອງກ້ຳສອງຝ່າຍເພິ່ນໂອ້ລົມກັນຫັ້ນແຫຼະພີ່ນ້ອງເນາະ ມາແລ້ວບໍ່? ມາແລ້ວ ຫັ້ນເດ້ ໄປ ພາກັນໄປນັ່ງໄປ ໄປ ມາແລ້ວບໍ່? ເດ້ ທາງນາຍບ້ານເພິ່ນກໍມາແລ້ວເດ້ ໄປ ນາຍບ້ານເພິ່ນມາແລ້ວ ທາງບ້ານເພິ່ນກໍມາແລ້ວເດ້ເນາະ ມາຈັກຄົນ? ສອງຄົນ ມາສອງຄົນນີ້ບໍ່? ໂອ້ ມາສອງຄົນ ເອີຍ ທາງອັນບໍ່ໄດ້ເຂົ້າໄປນັ່ງວ່າຊະ ທາງຜູ້ບ່າວເພິ່ນ ຮະ ໄດ້ກິນເຂົ້າບໍ່? ເພາະວ່າຢ້ານວ່າແບບທາງຜູ້ບ່າວຜູ້ສາວເຂົານັ່ງກັນນະ ເພິ່ນ ຄືຕອນນີ້ນະ ເພິ່ນກຳລັງໄກ່ເກ່ຍຢູ່ເດ້ພີ່ນ້ອງເດີເນາະ ຄຸຍກັນຢູ່ເນາະ ຍັງຄຸຍ ເພິ່ນກຳລັງຄຸຍກັນຢູ່ ເພາະວ່າເຮົາບໍ່ສາມາດເຂົ້າໄປຖ່າຍຫຼືວ່າທາງໃດເນາະ ມີແຕ່ຖ້າຖາມເພິ່ນເອົາບາດນີ້ພີ່ນ້ອງເອີຍ. ຄືປັດຈຸບັນນີ້ນະ ທາງນາຍບ້ານເພິ່ນເດີພີ່ນ້ອງເດີເນາະ ເຮັດຫຍັງອັນນະ? ຊີມເບິ່ງແລ້ວວ່າ ຕົ້ມໄກ່ບໍ່? ຈະກິນເປັນຢູ່ບໍ່ບັດນີ້ເນາະ? ຈັກຈາງຈັກເຄັມຢູ່ບໍ່ ເຮັດກິນນະ? ໂອ້ ກຳລັງເຂົ້າຢູ່ແລ້ວ. ເປັນໄດບັດນ້ອງຕຸກເຫັນພໍ່ມາແລ້ວ ຄວາມຮູ້ສຶກດີໃຈບໍ່ບັດນີ້? ແຕ່ກີ້ນັ້ນເດ້ເນາະ ທາງນາຍບ້ານເພິ່ນກໍຢາກຊີຣຽສປານໃດ ເພິ່ນກໍຢາກຊີຣຽສເດ້ ວ່ານັດກັນຍັງບໍ່ເຫັນມາ ນັດກັນຍັງບໍ່ເຫັນມາ ເພິ່ນກໍວ່າບໍ່ມາເນາະ ເພິ່ນກໍຄຽດແດ່ແຫຼະ ຊີຣຽສ ເພາະວ່າເສຍເວລາເພິ່ນເນາະ ເສຍເວລາເວລາ ເພິ່ນກໍເສຍເວລາເພິ່ນເດ້ ເພາະເພິ່ນກໍມີວຽກມີງານ ເພິ່ນກໍຍັງເສຍສະຫຼະມາຟັງ ມາເປັນສັກຂີພະຍານໃຫ້ຫັ້ນນະ. ຄືຕອນນີ້ນະ ທັງພໍ່ບ້ານກັບທັງຝ່າຍຊາຍຝ່າຍຍິງນີ້ ຄືເພິ່ນໃຫ້ຄຸຍກັນຕົກແຕກກ່ອນພີ່ນ້ອງເນາະ ແລ້ວຈຶ່ງວ່າກັນໃນເລື່ອງ ເລື່ອງຂະຫຼອງບໍ່? ເພາະວ່າປັດຈຸບັນນີ້ນະ ຄືທາງນ້ອງ ຄືທາງນາຍບ້ານເພິ່ນວ່າມື້ກີ້ນີ້ ກໍມັນຊິຍາກນະ ກໍເພິ່ນຊິບໍ່ໃຫ້ອັນນ່າເຂົ້າໄປ ເພິ່ນຍັງອັນນ່າໄກ່ເກ່ຍບໍ່ແລ້ວໃນເລື່ອງຂອງທາງ ເລື່ອງຂອງນ້ອງແຕນຳແດ່ ໂອ້ ເພາະວ່າຈົບແບບອັນນ່າບໍ່ໄດ້ຮອດເພິ່ນ ຈົບບໍ່ຮອດເພິ່ນ ຈົບແບບບໍ່ຮອດເພິ່ນ ແຕ່ລາວນະ ໂອ້ ຕູ້ໜຶ່ງເງິນ 500,000 ເພິ່ນຍັງຊິເອີ້ນຂຶ້ນຫ້ອງກົງຫ້ອງການຢູ່ໃດ ໃນເລື່ອງຂອງ ໄປຮອດຫ້ອງການເພິ່ນບໍ່ບັດ ນີ້? ແມ່ນ ຫ້ອງແຕ ນ້ອງແຕກັບນ້ອງໄດ ແມ່ນ ເພາະວ່າຄືທາງນາຍບ້ານນີ້ເພິ່ນ ຢູ່ໃນຊ່ວງກຳລັງແລ່ນສຳມະໂນຄົວໃຫ້ແມ່ນບໍ່? ບັດນີ້ນະ ຄືທາງພໍ່ບ້ານເພິ່ນກໍອຸດສ່າເຮັດໃຫ້ນະ ເພິ່ນເວົ້າກໍໄດ້ ອຸດສ່າແລ່ນແບບວ່າ ອຸດສ່າແລ່ນສຳມະໂນຄົວໃຫ້ ແມ່ນ ແລ້ວເວລາມາຜິດຮ້າຍກັນແລ້ວບໍ່ຮອດເພິ່ນ ແມ່ນ ເພາະວ່າ ບໍ່ຮອດເພິ່ນ ເພາະວ່າຄືທາງນ້ອງແຕນ້ອງໄດນີ້ ທາງອັນນ່າ ຜູ້ເປັນອັນນ່າ ນາຍບ້ານ ເຂົາເຈົ້າຮັບເດ້ ເຂົາວ່ານະ ເຂົາເຈົ້າຮັບຮຽບຮ້ອຍເດ້. ຄືນ້ອງແຕນີ້ມາຢູ່ພີ້ຕະກີ້ບໍ່ໄດ້ມີສຳມະໂນເນາະ. ແມ່ນ. ແລ້ວພໍ່ບ້ານເພິ່ນນະຮັບເອົາວ່າເປັນລູກເປັນຫຼານເນາະ. ແມ່ນ. ບັດນີ້ນະ ເວລາມັນໄປຜິດກັນແບບນີ້ ມີບັນຫາກັນແບບນີ້ ແບບບໍ່ໄດ້ຄອບເພິ່ນ ບໍ່ໄດ້ຮອດ ບໍ່ໄດ້ສັ່ງ ບໍ່ໄດ້ລາ. ໄປແບບບໍ່ບອກ. ອັນນີ້ກໍຄືໃນເລື່ອງຮີດຄອງບ້ານເພິ່ນ ພີ່ນ້ອງ ເພິ່ນກໍເລີຍວ່າຢາກບໍ່ແລ້ວບໍ່ທົ່ວຢູ່ໃນນີ້ນະ. ແລ້ວວັນນີ້ຊິມາເອົາອັນນ້ອງຕຸກເຂົ້າໄປອີກ ກໍອີກເລື່ອງໜຶ່ງອີກໂຕນີ້ເນາະ. ແມ່ນໆໆ ອີກເລື່ອງໜຶ່ງ. ຄຸຍໂຕນີ້ໃຫ້ແລ້ວກ່ອນ. ຖ້າຫາກວ່າມັນຫຍຸ້ງມັນຍາກນີ້ກໍ ຖ້າຫາກວ່າທາງນັ້ນເກືອບເດ້ ຜົມກິນນີ້ກໍໄດ້ ເກືອບ ຄັນວ່າຝ່າຍນັ້ນບໍ່ມານີ້ແມ່ນທາງນີ້ເພິ່ນບໍ່ຍອມຮັບເລີຍນະ. ບໍ່ຮັບແລ້ວກໍບໍ່ນັ້ນອີກ. ບໍ່ຍອມຮັບຈັກຄົນເລີຍ. ທາງບ້ານນີ້ ເຈົ້າຊິຮັກແພງກັນສ່ຳໃດກໍເພິ່ນບໍ່ຍອມຮັບ ຖ້າຫາກວ່າພໍ່ນ້ອງເພິ່ນບໍ່ມາໄດ໋. ໃນຄຳວ່າພໍ່ນ້ອງຕຸກເພິ່ນບໍ່ມາມື້ນີ້ເນາະ. ແມ່ນ. ເພິ່ນກໍຊິເວົ້າລວມເລີຍ ກໍບໍ່ເອົາເລີຍບັດນີ້. ແມ່ນ ແມ່ນ ບໍ່ເອົາເລີຍ. ຄືວ່າປະຖິ້ມເລີຍ. ແມ່ນ ເຖິງຊຸເຈົ້າສອງຄົນຊິຮັກກັນສ່ຳໃດ ເພິ່ນທາງບ້ານເພິ່ນກໍເພິ່ນບໍ່ຮັບເລີຍເດ້. ຊຸເຈົ້າຊິໄປຢູ່ໃສນີ້ກໍແລ້ວແຕ່ແບບນີ້ນະ. ນັ້ນກໍແບບເພິ່ນຮັບ ບໍ່ໃຫ້ເພິ່ນຮັບຮູ້ນະເນາະ. ແມ່ນໆ ທາງບ່າວກິນໄດ້ລະ. ເອີ ກິນໄດ້ ກິນໄດ້. ມາແລ້ວ ຕອນນີ້ກຳລັງໄກ່ເກ່ຍເນາະ ຕອນນີ້ເນາະ. ໃຫ້ເພິ່ນໄກ່ເກ່ຍຫຍັງຄຸຍກັນແລ້ວກ່ອນ ຢ່າແທງຖາມອີກທີໜຶ່ງເນາະ ວ່າເລື່ອງລາວເປັນຈັ່ງໃດ. ມີແຕ່ວ່າຖ້າຖາມນ້ອງຕຸກນີ້ ຈັກຊິໄດ້ໝັ້ນໃຈແດ່ບໍ່ໝັ້ນໃຈແດ່ ໂຕເຈົ້ານີ້. ເຂົາເວົ້ານຳເພິ່ນວ່າ ເວົ້າແນວໃດ? ເຂົາເວົ້ານຳພໍ່ ເຂົາເວົ້າວ່າ ເອົາຕາມມີ ເອົາຕາມອັນນັ້ນແຫຼະ ເອົາຕາມທຸກ ເອົາຕາມຍາກ. ເອົາຕາມມີ ຕາມທຸກຕາມຍາກ ຕາມມີຕາມເກີດ. ຕາມທຸກຕາມຍາກ ຕາມມີຕາມເກີດ. ເວົ້າແລ້ວກໍຄືທາງນ້ອງເພິ່ນນີ້ຄິດໃຊ່ວ່າ ທາງເພິ່ນກໍບໍ່ມີ ທາງໂຕກໍບໍ່ມີຫັ້ນນະ. ໃຫ້ເອົາຊ່ຳເຮົາເອົາໄດ້ ຫາກແຕ່ບໍ່ຮູ້ວ່າທາງຜູ້ໃຫຍ່ເພິ່ນນີ້ຊິເວົ້າແບບໃດແມ່ນບໍ່ລະ? ແມ່ນໆ. ໂອ້ ຄືທາງໃນບ້ານນີ້ ບໍ່ຈິດເບິ່ງນີ້ ໃນເລື່ອງເນາະ ຂອງທາງການຊ່ວຍເຫຼືອນີ້ ໂອ້ຍ ເພິ່ນດີໃຈແທ້ພີ່ນ້ອງເອີຍເນາະ. ແມ່ນ. ເພິ່ນດີໃຈໃນເລື່ອງຂອງ ມີການແບບວ່າ ແມ່ນ ມີຄົນມາຊ່ວຍເຫຼືອເນາະ. ເພິ່ນບໍ່ໄດ້ບັງຄັບ ເພິ່ນບໍ່ໄດ້ຫວງ ບໍ່ໄດ້ຫ້າມ ສຸດແລ້ວແຕ່ ແຕ່ວ່າຄືທາງມື້ນີ້ນະ ເພິ່ນກະຢາກແນະນຳໃນເລື່ອງຂອງທາງຄອບຄົວເພິ່ນນີ້ແຫຼະ ຄອບຄົວນ້ອງເພິ່ນນີ້ ຄອບຄົວນ້ອງເພິ່ນນີ້ແຫຼະ. ຄັນວ່າບໍ່ມາອີ່ຫຼີກະຄືເວົ້າແນ່ແຫຼະ ມັນກະເປັນແມ່ນຄວາມເພິ່ນວ່າຢູ່ ເພາະວ່າທາງຝ່າຍນີ້ເຂົາເຈົ້ານັດກັນຮຽບຮ້ອຍແລ້ວຫັ້ນນະ ແຕ່ວ່າ ແມ່ນ ບໍ່ໄດ້ມາ ເດ້ ບໍ່ໄດ້ມາເນາະ ແບບບໍ່ໄດ້ມາຕາມນັດ. ແມ່ນ ແຕ່ວ່າບັດນີ້ກໍມາແລ້ວ ບັດນີ້ກໍໄດ້. ບັດນີ້ເພິ່ນກໍມາແລ້ວ ກໍຄືຊິຄຸຍກັນຢູ່ເນາະ. ແມ່ນ. ສາພີ່ນ້ອງ ໃຫ້ທາງເນາະ ບ່າວຈິດເພິ່ນຄຸຍກັບນ້ອງເພິ່ນອີກກ່ອນຊະ. ແມ່ນ. ທາງເຮົາກໍຊິໄດ້ປິດແລ້ວບັດນີ້ພີ່ນ້ອງເອີຍເນາະ. ມີແຕ່ວ່າຖ້າລຸ້ນຄລິບຕໍ່ໄປເນາະ ວ່າຂະຫຼອງນ້ອງເພິ່ນຊິສ່ຳໃດເນາະ. ຜູ້ໃຫຍ່ເພິ່ນຊິຕົກລົງແນວໃດເດີ ໂຕນີ້ເດີ. ແມ່ນ ບໍ່ຮູ້ວ່າຜູ້ໃຫຍ່ເພິ່ນຊິຕົກລົງແບບໃດ ຊິໄກ່ເກ່ຍກັນໄດ້ບໍ່ ຫຼືວ່າຈັ່ງໃດ. ແມ່ນ ກໍເຫັນຕີນໄກ່ແລ້ວພີ່ນ້ອງເອີຍ. ເຫັນຕີນໄກ່ແລ້ວທາງນີ້ເນາະ ກິນກ່ອນອັນນ່າ ກິນກ່ອນ ຜູ້ໃຫຍ່ເພິ່ນຈັກ ເນາະ. ເພິ່ນກິນໄດ້ບໍ່? ອໍ ໄປຊະປະ. ຍັງບໍ່ໄດ້ກິນເຂົ້າ ໄປກ່ອນ. ຍັງບໍ່ໄດ້ກິນເຂົ້າບໍ່? ໃຫ້ທາງນ້ອງຕຸກເພິ່ນຄຸຍກັບທາງບ່າວຈິດເພິ່ນກ່ອນເນາະ. ພີ່ນ້ອງເອີຍເນາະ. ໂອ້ ໄດ້ໆໆ. ຄລິບຂອງເພິ່ນພີ່ນ້ອງເອີຍ. ນັ້ນແຫຼະ ຈັ່ງວ່າພີ່ນ້ອງເອີຍເນາະ ຜູ້ໄປຜູ້ຢູ່ເນາະ ຍາກເນາະ. ເພິ່ນກໍເວົ້າຢູ່ ກໍໄປວິດເລີຍ ກໍວິດໄຄຢູ່ເພິ່ນວ່ານະ ຍັງມີຜູ້ຢູ່ນຳຢູ່ ທາງໃນບ້ານເພິ່ນວ່າເມື່ອກີ້ນີ້. ຊິວ່າຈັ່ງໃດພີ່ນ້ອງເອີຍ ບ່າວຈິດເອງກໍໄດ້ເນາະ ເພາະວ່າຄິດວ່າທັງນ້ອງໆສອງຄົນ ທັງສອງກ້ຳສອງຝ່າຍຄຸຍກັນເຂົ້າໃຈຄັກແນ່ແລ້ວນະ ກໍເລີຍພາກັນມາ. ເຮົານະບໍ່ຢາກເມືອບ້ານນັ້ນນະ. ເປັນຫຍັງ? ຄັນເຮົາເມືອລະ ເຮົາຢ້ານບໍ່ໄດ້ເຮືອນຫຼັງນີ້. ເຈົ້າເດ້. ເອົ້າ ເຈົ້າຢາກໄດ້ເຮືອນຫຼັງນີ້ບໍ່? ໄດ້ ຄິດວ່າຢູ່ນຳລູກນຳຜົວ? ໂດຍ. ຢູ່ນຳ ຢູ່ນຳຜົວ. ຢູ່ນຳຜົວນຳແດ່. ໂດຍ. ຢາກໄດ້ເຮືອນນຳແດ່. ບາງເທື່ອເຮົາກໍ ເຂົາຊວນເຮົາມາ. ຝ່າຍຍິງ ອັນນັ້ນ ທາງເອື້ອຍແມ່ນບໍ່? ໂດຍ. ແຕ່ເຈົ້າບໍ່ເມືອ? ເຮົາຖ້າຖາມຜົວເຮົາກ່ອນ ຊິເມືອນຳເຮົາບໍ່? ເຂົາຊິເມືອຢູ່ບໍ່ລະ? ບໍ່. ແຕ່ເຈົ້າຢາກເມືອຢູ່ ອັນໃນຄວາມເປັນຈິງຢາກເມືອຢູ່ບໍ່? ບໍ່. ແມ່ນບໍ່? ເບິ່ງແດ່ ຍາມເຈັບໂຊນະ ທັງປູ່ທັງຍ່າເບິ່ງ. ອັນນີ້ຄືເຈົ້າກໍຄິດເຫັນຄວາມດີຂອງເພິ່ນທາງນີ້ແດ່. ໂດຍ. ເມືອທາງນັ້ນເດ້ຊະ? ເມືອທາງພຸ້ນບໍ່ມີຄົນເບິ່ງ ມີຄົນເບິ່ງ. ອັນນີ້ກໍເອີ້ນວ່າເດັກນ້ອຍເດີພີ່ນ້ອງເນາະ ຂາດຄວາມອົບອຸ່ນ ຖ້າຫາກເບິ່ງໃນມຸມມອງນີ້ກໍໄດ້ ຈັກຊິວ່າຈັ່ງໃດເນາະ. ຊິເມືອທາງນັ້ນຢ້ານບໍ່ມີຄົນເບິ່ງຄົນແຍງຕົວເອງນຳແດ່. ມາຢູ່ພີ້ບັດມີຄົນເບິ່ງຄົນແຍງເນາະ. ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ນີ້ກໍເປັນ ເອົາເບິ່ງໄປຟັງໄປຫັ້ນແຫຼະຊັ້ນເດີ. ລົດເພິ່ນຕີນຮົ່ວແມ່ນອີ່ຫຼີ. ແມ່ນບໍ່? ໂດຍ. ລົດຕີນຮົ່ວຫັ້ນນະ ພີ່ນ້ອງ ເຫດຜົນເດີເນາະ. ລົດຕີນຮົ່ວ ເພິ່ນເວົ້າວ່າເຫັນບ່າວຢູ່. ແມ່ນບໍ່? ໂດຍ. ຢູ່ແຈ້ງແຮດນະເພິ່ນວ່າ. ແມ່ນບໍ່? ໂດຍ. ເຫັນບໍ່ພີ່ນ້ອງເອີຍເນາະ ລາວກໍມາຢູ່ ລາວກໍຕັ້ງໃຈມາຢູ່ ແຕ່ວ່າທາງນາຍບ້ານເພິ່ນມາແຕ່ເຊົ້າກ່ອນ ທາງນາຍບ້ານເພິ່ນມາແຕ່ເຊົ້າກ່ອນ ເພິ່ນກໍເມື່ອຍແລ້ວພີ່ນ້ອງ ເຮັດຈັ່ງໃດຊະເນາະ. ໄປຟັງນຳເພິ່ນນັ້ນແຫຼ້ວ ໄປເບິ່ງບໍ່ ໄປຟັງນຳກັນນັ້ນແຫຼະ ເຮັດຈັ່ງໃດຊະ? ຟັງແບບວ່າບໍ່ໄດ້ຖ່າຍບໍ່? ແມ່ນໆໆ ຟັງເບິ່ງແຫຼະວ່າມັນເປັນຈັ່ງໃດ ເພາະວ່າໜຶ່ງມາ ເຮົາກໍເລື່ອງທີ່ຈັກນຳເພິ່ນຫັ້ນນະ ພໍໄດ້ FC ຖາມມາ ແມ່ນໆ ພໍໄດ້ FC ຖາມມາ. ຈົບຄລິບໄວ້ຊະ. ແມ່ນໆໆ ໄປຊະເດີພີ່ນ້ອງເດີເນາະ ດຽວຊິໄປພຸ້ນແຫຼະ ຟັງເບິ່ງນຳເພິ່ນເນາະ ລະຫວ່າງທາງພໍ່ນ້ອງຕຸກນີ້ ເພິ່ນຄືຊິບໍ່ຈັກຫຍັງເດ້ ເອົາໄປມານີ້ເນາະ. ເບິ່ງຄົນແຫ່ງນັ້ນຢູ່ເດ້. ແມ່ນໆໆ ມີແຕ່ຊິໄປເວົ້ານຳພີ່ນ້ອງເອີຍເນາະ. ໄປ ຈັ່ງໃດກໍລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີ ວ່າຊິຕົກລົງກັນຈັ່ງໃດດີພີ່ນ້ອງເອີຍ. ເອົາໆໆ ພີ່ນ້ອງເອີຍ ຍັງຕົກລົງກັນບໍ່ໄດ້ຢູ່ພີ່ນ້ອງ ຕອນນີ້ກໍໄດ້. ເອົາ ສະບາຍດີ ສະບາຍດີພີ່ນ້ອງ.